ະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງເຜີຍ Channel ເນາະ. ມື້ນີ້ແມ່ນຊິພາມາເລາະຕະຫຼາດນີ້. ໂອ້ ລົດຕິດ ຕະຫຼາດມໍ ມາກິນກາເຟສີນຸກເນາະ. ແຕ່ວ່າສີນຸກໂຕມໍໜຶ່ງນີ້ມັນ ສົ່ງ WhatsApp ໄປຖາມ ເພິ່ນປິດ ອາດຊິໄດ້ພາໄປກິນຢູ່ສີນຸກສອງ ເພິ່ນຊິອອກເງິນເດືອນ. ໂອ້ຍ ອາກາດເຢັນດີຫຼາຍ. ສະບາຍດີ. ຄຳ ທະນາຄານພົງສະຫວັນ ຂາຍເງິນຂາຍຄຳ ຊັ້ນສອງເປັນຮ້ານຄຳ ຮ້ານຄຳຊັ້ນສອງ. ມັນເກີດລາຄາຖືກ. ໂອ້ ຕະຫຼາດເຊົ້າກັບມາຄຶກຄັກຄືເກົ່າແລ້ວເດ້. ຕາມໃຈແທ້ກໍແອດມິນມັກໂຕສີນຸກໂຕເກົ່າພຸ້ນ ໂຕທີໜຶ່ງພຸ້ນແຫຼະ ມັນເປັນຫ້ອງແດ່ຄັກແດ່. ສີນຸກໂຕນີ້ມັນບໍ່ມີຫ້ອງ ມັນເປັນບ່ອນນັ່ງແທ້ ມັນເປັນສ່ວນໂຕ ໂຕນັ້ນເປັນສ່ວນໂຕ ເພາະມັນປິດມື້ນີ້ເນາະ. ແລ້ວກໍຊິມາໃໝ່. ໂອ້ ອາກາດເຢັນເນາະ. ຮ້ານຍໍ. ຄົນເຕັມເລີຍ. ມາສັ່ງເຄື່ອງ ຊິນັ່ງບໍ່ນີ້ເນາະ. ບໍ່ມີອີກແລ້ວ. ເອົາຕົວນີ້ເດີ ຄືເກົ່າ. ໂອ້ ພໍດີໄດ້ນັ່ງ ນັ່ງແລ້ວ. ສະບາຍດີ. ນັ່ງລໍເຮັດ YouTube ນີ້ແຫຼະ. ເອົາ ມາຮອດນີ້ຂໍປິດຕົວນີ້ເດີ. ຂໍຂອບໃຈທີ່ກົດແຊ ກົດໄລ ກົດ Subscribe ໃຫ້. ບາຍ.